ລາຍຊື່ຜູ້ແທນລາຊະດອນແຫ່ງພະລາຊະອານາຈັກລາວ ນັບຕັ້ງແຕ່ປີ 1947 ເຊິ່ງຍ້ອນຄືນໄປຕົ້ນປີ 1946 ເມື່ອຝຣັ່ງໄດ້ຍຶດຄອງແຜ່ນດິນລາວໄດ້ທັງໝົດແລ້ວ ແລະ ໄດ້ຂັບໄລ່ຄະນະລັດຖະບານລາວອິດສະຫຼະອອກໄປຈາກນະຄອນວຽງຈັນໄດ້ສຳເລັດແລ້ວ, ພະເຈົ້າແຜ່ນດິນລາວເຈົ້າສີສະຫວ່າງວົງ ແລະ ຝຣັ່ງເສດຈຶ່ງໄດ້ມີການເຈລະຈາກັນ ແລະ ສາມາດລົງນາມຮ່ວມກັນໃນວັນທີ 27 ສິງຫາ ປີ 1946 ເຊິ່ງສັນຍາດັ່ງກ່າວໄດ້ຕົກລົງໃຫ້ລາວເປັນລັດເອກະລາດທີ່ຢູ່ໃນເຄືອຂອງຝຣັ່ງເສດ, ເຊິ່ງຝຣັ່ງໄດ້ຄວບຄຸມອຳນາດທາງການທະຫານ ແລະ ເສດຖະກິດຂອງລາວ, ເຊິ່ງເວລານີ້ເອີ້ນວ່າສະຫະພັນອິນໂດຈີນຝຣັ່ງເສດ, ໂດຍລວມມີລາວ, ຫວຽດນາມ ແລະ ກຳປູເຈຍ. ແລະ ມາໃນເດືອນສິງຫາ ປີ 1947 ພວກເຂົາໄດ້ເປີດເລືອກຕັ້ງສະມາຊິກສະພາຜູ້ແທນລາຊະດອນ ເພື່ອປ່ຽນແທນສະພາຮ່າງລັດຖະທຳມະນູນທີ່ກຳນົດໜ້າທີ່ແລ້ວ. ສະພາຜູ້ແທນລາຊະດອນໃນນີ້ ພວກເຂົາໄດ້ໃຊ້ຊື່ວ່າສະພາແຫ່ງຊາດ. ແລະ ມາຮອດວັນທີ 26 ພະຈິກ ປີ 1947 ກອງປະຊຸມຄັ້ງທຳອິດຂອງສະພາແຫ່ງຊາດໄດ້ຈັດຂຶ້ນເປັນຄັ້ງທຳອິດ. ໂດຍແມ່ນພະຍາຜຸຍ ຊະນະນິກອນ ໄດ້ດຳລົງຕຳແໜ່ງປະທານສະພາແຫ່ງຊາດ ແລະ ສະພາແຫ່ງຊາດຊຸດນີ້ໄດ້ຮັບຮອງເອົາລາຍຊື່ຄະນະລັດຖະບານ, ເຊິ່ງແມ່ນລັດຖະບານຂອງຫໍສະໜາມຫຼວງພະບາງ, ອັນມີເຈົ້າສຸວັນນະລາດເປັນນາຍົກລັດຖະມົນຕີ. ມາໃນວັນທີ 7 ທັນວາ ປີ 1947 ຜູ້ແທນລາຊະດອນຊຸດທຳອິດໃນຄັ້ງປະຫວັດສາດຂອງລາວ ໄດ້ຖືກປະກາດແຕ່ງຕັ້ງ, ໂດຍມີທັງໝົດ 32 ທ່ານ, ເປັນຕົວແທນໃຫ້ປະຊາຊົນທັງໝົດ 11 ແຂວງໃນເວລານັ້ນ ແລະ ສະມາຊິກຜູ້ແທນຊຸດທີໜຶ່ງນີ້ ດຳລົງຕຳແໜ່ງເປັນເວລາ 4 ປີ, ເຊິ່ງນັບຕັ້ງແຕ່ປີ 1947 ຫາປີ 1950. ໜຶ່ງ, ແຂວງຟອງສາລີ ປະກອບມີສອງທ່ານຄື ທ່ານ ຊຽງ ພົມມາ ແລະ ທ່ານ ອວນ ພິລາວັນ. ແຂວງຫົວຂອງ ປະກອບມີໜຶ່ງທ່ານຄື ທ່ານ ທວນ ວົງໂພສີ. ແຂວງຫົວພັນ ປະກອບມີສອງທ່ານ ຄື ທ່ານ ອວນ ວິໄນຍາ ແລະ ທ່ານ ທອງສິງ ໂສພາບມີໄຊ. ແຂວງຫຼວງພະບາງ ປະກອບມີສີ່ທ່ານ, ທ່ານ ເພັງ ພົງສະຫວັນ, ທ່ານ ຜຸຍ ປັນຍາ, ທ່ານ ແພງ, ທ່ານ ຜູ. ແຂວງໄຊຍະບູລີ ປະກອບມີສາມທ່ານ, ທ່ານ ເພົາ ປັນຍາ, ທ່ານ ຄຳກອງ ລາດແກ້ວ, ທ່ານ ທິດມັງ. ແຂວງວຽງຈັນ ປະກອບມີສາມທ່ານ, ທ່ານ ເພັງ ສຸວັນນະວົງ, ທ່ານ ບົງ ສຸວັນນະວົງ ແລະ ທ່ານ ບຸນນາກ ສຸວັນນະວົງ. ແຂວງຄຳມ່ວນ ປະກອບມີສາມທ່ານ, ທ່ານ ສີວິໄຊ, ທ່ານ ວົງ ແລະ ທ່ານ ຍົມມາລາ. ແຂວງຊຽງຂວາງ ປະກອບມີສອງທ່ານ, ທ່ານ ທົງສະຫວັດ, ທ່ານ ຕຸລຽ ລີຝຸງ. ແຂວງສະຫວັນນະເຂດ ປະກອບມີຫ້າທ່ານ, ທ່ານ ຕື້, ທ່ານ ກຸ ວໍລະວົງ, ທ່ານ ຍໍ, ທ່ານ ສຸຍ, ທ່ານ ທອງຄຳ. ແຂວງສາລະວັນ ປະກອບມີສາມທ່ານ, ໜຶ່ງ, ທ່ານ ໜູທັກ ສິດທິມໍລະດາ ເຊິ່ງເປັນນ້ອງຊາຍຂອງທ່ານ ໜູຮັກ ສິດທິມໍລະດາ ຫຼື ທ່ານ ໜູຮັກ ພົມສະຫວັນ. ສອງ, ທ່ານ ຄຳຕາ. ສາມ, ທ່ານ ຄຳສິງ ຊະນະນິກອນ. ແຂວງຈຳປາສັກ ປະກອບມີສີ່ທ່ານ, ໜຶ່ງ, ເຈົ້າສອນ ບຸດໂລບັນ, ສອງ, ເຈົ້າບຸນເອື້ອ ນະຈຳປາສັກ, ສາມ, ພະຍາຜຸຍ ຊະນະນິກອນ, ສີ່, ທ່ານ ທົງ ສຸດທິວົງນໍລາດ. ແລະ ຫຼັງຈາກຄົບວາລະ 4 ປີ, ມາຮອດວັນທີ 2 ພະຈິກ ປີ 1951 ລາຍຊື່ຜູ້ແທນລາຊະດອນຊຸດທີສອງ ຈຶ່ງໄດ້ຖືກປະກາດແຕ່ງຕັ້ງ ຈຳນວນທັງໝົດ 39 ທ່ານ ຈາກ 11 ແຂວງທົ່ວປະເທດ ແລະ ຜູ້ແທນລາຊະດອນຊຸດນີ້ ແມ່ນມີສ່ວນສຳຄັນໃນການເລືອກຄະນະລັດຖະບານຊຸດທີສີ່ ຂອງລາຊະອານາຈັກລາວໃນປີ 1951 ໂດຍໄຊຊະນະເປັນຂອງພັກກ້າວໜ້າ, ເປັນຜົນໃຫ້ເຈົ້າສຸວັນນະພູມມາໄດ້ດຳລົງຕຳແໜ່ງນາຍົກລັດຖະມົນຕີ. ສະມາຊິກສະພາຊຸດນີ້ ດຳລົງຕຳແໜ່ງ 4 ປີ, ນັບຕັ້ງແຕ່ປີ 1951 ຫາປີ 1954. ແຂວງຟອງສາລີ ປະກອບມີສອງທ່ານ, ທ່ານ ອວນ ພິລາວັນ, ທ່ານ ເຕັມ ໂພທິສານ. ແຂວງຫົວພັນ ປະກອບມີສອງທ່ານ, ທ່ານ ກິນິມ ພົນເສນາ, ທ່ານ ບາແທ່ງ ປະວົງວຽງຄຳ. ແຂວງຫົວຂອງ ປະກອບມີສອງທ່ານ, ທ່ານ ທວນ ວົງໂພສີ, ທ່ານ ວັນດີ ດາລາ. ແຂວງຕານນິນ ປະກອບມີສອງທ່ານ, ທ່ານ ສຸວັດ ໄຊຍະວົງ, ທ່ານ ຕູເຊີ ລີຝຸງ. ແຂວງຫຼວງພະບາງ ປະກອບມີຫົກທ່ານ, ທ່ານ ຫຸມແພງ ປະທຸມວັນ, ທ່ານ ຄຳເພັງ ບຸບຜາ, ທ່ານ ຄຳເພັງ ໄຊຍະສິດ, ທ່ານ ເພັງ ພົງສະຫວັນ, ທ່ານ ຄຳຜຸຍ ວິໄລ, ທ່ານ ຫຸມແພງ ໂພທິວັນ. ແຂວງໄຊຍະບູລີ ປະກອບມີສອງທ່ານ, ທ່ານ ເຫຼື່ອມ ບຸນຍະວົງ ແລະ ທ່ານ ຄຳກອງ ລາດແກ້ວ. ແຂວງວຽງຈັນ ປະກອບມີສີ່ທ່ານ, ພະຍາຜຸຍ ຊະນະນິກອນ, ທ່ານ ລົດ ສະດາຄົມ, ພະຍາບົວກົດ ຈັນທະປັນຍາ, ທ່ານ ເພັງ ສຸວັນນະວົງ. ແຂວງຄຳມ່ວນ ປະກອບມີສາມທ່ານ, ທ່ານ ໂງ່ນ ຊະນະນິກອນ, ທ່ານ ບຸນເລີດ ອຸບບຸນຄົງ, ທ່ານ ສຸຄຳທັດ. ແຂວງສະຫວັນນະເຂດ ປະກອບມີຫົກທ່ານ, ທ່ານ ເຫຼື່ອມ ອິນຊີຊຽງໃໝ່, ທ່ານ ຄຳຜຸຍ ພະຈັນສີ, ທ່ານ ກຸ ວໍລະວົງ, ທ່ານ ພົວ, ທ່ານ ໜູອິງ ລັດຕະນະວົງ, ທ່ານ ຕື້. ແຂວງຈຳປາສັກ ປະກອບມີຫົກທ່ານ, ທ່ານ ກະຕ່າຍ ດຸນສະໂສລິດ, ທ່ານ ຄຳມະນີ ສີສະຫວັດ, ທ່ານ ສຳລີ ວັດທະນະວົງ, ທ່ານ ບຸນ ພົມມະຫາໄຊ, ທ່ານ ທົງ ສຸດທິວົງນໍລາດ, ພະຍາເນດ ພົງປີຊາ. ແຂວງສາລະວັນ ປະກອບມີສີ່ທ່ານ, ທ່ານ ມາກ ວິໄລສານ, ດຣ. ທອງດີ ສຸນທອນວິຈິດ, ທ່ານ ກຸຍຫຼີ ບັນຈົງພານິດ, ທ່ານ ຄຳສິງ ຊະນະນິກອນ. ແລະ ມາຮອດວັນທີ 25 ທັນວາ ປີ 1955 ສະມາຊິກຜູ້ແທນລາຊະດອນຊຸດທີ 3 ຈຶ່ງໄດ້ຖືກປະກາດແຕ່ງຕັ້ງ ແລະ ດຳລົງຕຳແໜ່ງຈົນຮອດວັນທີ 25 ພະຈິກ ປີ 1959. ຜູ້ແທນລາຊະດອນຊຸດນີ້ ແມ່ນໄດ້ເລືອກຕັ້ງຄະນະລັດຖະບານຊຸດທີ 6 ແຫ່ງພະລາຊະອານາຈັກລາວ, ໂດຍແມ່ນພັກກ້າວໜ້າໄດ້ຮັບໄຊຊະນະ ແລະ ເຈົ້າສຸວັນນະພູມມາໄດ້ດຳລົງຕຳແໜ່ງນາຍົກລັດຖະມົນຕີ. ຜູ້ແທນລາຊະດອນຊຸດທີ 3 ມີທັງໝົດ 39 ທ່ານ ຈາກ 12 ແຂວງ. ແຂວງຫົວຂອງປະກອບມີສອງທ່ານ, ໜຶ່ງ ເຈົ້າສົມສະໜິດ, ສອງ ທ່ານ ສີສຸພັນ ພູນປະດິດ. ແຂວງຟອງສາລີປະກອບມີສອງທ່ານ, ໜຶ່ງ ທ່ານ ຄຳເພັງ ບຸບຜາ, ສອງ ພະຍາປານ ສີສຸພັນທອງ. ແຂວງຊຳເໜືອປະກອບມີສອງທ່ານ, ໜຶ່ງ ທ່ານ ບາແທ່ງ ປະວົງວຽງຄຳ, ສອງ ທ່ານ ພົມມາ ປະກອນຄຳ. ແຂວງຊຽງຂວາງປະກອບມີສອງທ່ານ, ໜຶ່ງ ເຈົ້ານິດ ໜໍ່ຄຳ, ສອງ ທ່ານ ຕຸເລຍ ລີຟູງ. ແຂວງຫຼວງພະບາງປະກອບມີຫົກທ່ານ, ໜຶ່ງ ເຈົ້າສຸກ ບົວວົງ, ສອງ ທ່ານ ອຸ່ນເຮືອນ ນໍລະສິງ, ສາມ ເພຍອ້ວນ ບຸນທຳ, ສີ່ ທ່ານ ຄຳເພັງ ບຸບຜາ, ຫ້າ ທ່ານ ເພັງ ພົງສະຫວັນ, ຫົກ ທ່ານ ອວນ ວິໄນຍາ. ແຂວງໄຊຍະບູລີປະກອບມີສອງທ່ານ, ໜຶ່ງ ທ່ານ ຄຳມ້າວ ພູນສະຫວັດ, ສອງ ທ່ານ ກອງຄຳ ລາດແກ້ວ. ແຂວງວຽງຈັນປະກອບມີສີ່ທ່ານ, ໜຶ່ງ ທ່ານ ບົງ ສຸວັນນະວົງ, ສອງ ທ່ານ ຜຸຍ ຊະນະນິກອນ, ສາມ ທ່ານ ພະຍາບົວສີ, ສີ່ ພະຍາປາວ ວັນທານຸວົງ. ແຂວງຄຳມ່ວນປະກອບມີສາມທ່ານ ຄື ທ່ານ ໜູພາດ ຈຸນລະມະນີ, ທ່ານ ໂງ່ນ ຊະນະນິກອນ, ທ່ານ ຄຳສຸທັດ ຈຸນລະມະນີ. ແຂວງສະຫວັນນະເຂດປະກອບມີຫົກທ່ານ ຄື ທ່ານ ບຸນທົງ ວໍລະວົງ, ທ່ານ ເຫຼື່ອມ ອິນຊີຊຽງໃໝ່, ທ່ານ ອຸ ວໍລະວົງ, ທ່ານ ໜູອິງ ລັດຕະນະວົງ, ທ່ານ ທົງ ສຸດທິວົງນໍລາດ, ທ່ານ ທົມ ສອນລາດຍົງ. ແຂວງຈຳປາສັກປະກອບມີສີ່ທ່ານ, ໜຶ່ງ ທ່ານ ກະຕ່າຍ ດົນສະໂສລິດ, ສອງ ເຈົ້າບຸນອ້ອມ ນາຈຳປາສັກ, ສາມ ທ່ານ ບຸນລັບ ຫຍຸຍວະນິດສະວົງ, ສີ່ ມະຫາກຸ ສຸວັນນະເມທີ. ແຂວງສາລະວັນປະກອບມີສີ່ທ່ານ, ໜຶ່ງ ທ່ານ ລຽບ ຊຸມພົນພັກດີ, ສອງ ທ່ານ ຊື່ນ ເມືອງມະນີ, ສາມ ດຣ. ທອງດີ ສຸນທອນວິຈິດ, ສີ່ ທ່ານ ຄຳສິງ ຊະນະນິກອນ ແລະ ແຂວງອັດຕະປືປະກອບມີສອງທ່ານຄື ໜຶ່ງ ທ່ານ ຈຳປາ ພົມມະຈັນ, ສອງ ທ່ານ ກິນິມ ພົນເສນາ. ແລະ ຕໍ່ມາເມື່ອຝ່າຍວຽງຈັນ ແລະ ຝ່າຍປະເທດລາວ ໄດ້ຮ່ວມເຊັນສັນຍາລວມລາວຄັ້ງທີ 1 ຈຶ່ງໄດ້ມີການເລືອກຕັ້ງເພີ່ມເຕີມໃນວັນທີ 4 ພຶດສະພາ ປີ 1958 ຈຳນວນ 21 ບ່ອນນັ່ງ, 20 ບ່ອນນັ່ງແມ່ນເລືອກຕັ້ງເພີ່ມເຕີມ ແລະ ອີກໜຶ່ງບ່ອນນັ່ງເພື່ອປ່ຽນແທນຜູ້ທີ່ເສຍຊີວິດ. ຜົນການເລືອກຕັ້ງເພີ່ມເຕີມມີດັ່ງນີ້. ແຂວງຜົ້ງສາລີ ແມ່ນທ່ານ ຄຳໄພ ບຸບຜາ, ແຂວງຫົວພັນ ແມ່ນທ່ານ ໜູຮັກ ພູມສະຫວັນ, ແຂວງຫົວຂອງ ແມ່ນທ່ານ ຄໍລະຍົກ ສຸວັນນະວົງ, ແຂວງຊຽງຂວາງ ທ່ານ ຕູບີ ລີຟູງ, ແຂວງຫຼວງພະບາງ ປະກອບມີສີ່ທ່ານ ຄື 1. ທ່ານນາງ ຄຳເພັງ ບຸບຜາ, 2. ເຈົ້າສຸກ ວົງສັກ, 3. ທ່ານ ພູມີ ວົງວິຈິດ, 4. ທ່ານ ຈັນດາ ອຸ່ນທວງ. ແຂວງໄຊຍະບູລີ ໜຶ່ງທ່ານ ຄື ທ່ານ ເລື່ອນ ບຸນຍະວົງ. ແຂວງວຽງຈັນ ສອງທ່ານ ຄື ເຈົ້າສຸພານຸວົງ ແລະ ມະຫາບຸດດີ ສຸລິຍະສັກ. ແຂວງຄຳມ່ວນ ສອງທ່ານ ຄື ທ່ານ ພູນ ສີປະເສີດ ແລະ ທ່ານ ກອງ ໄຊສີ. ແຂວງສະຫວັນນະເຂດ ສາມທ່ານ, 1. ທ່ານ ພູມີ ນາກພູມິນ, 2. ທ່ານ ສີສະນະ ສີຊານ ແລະ ທ່ານ ຕານ ຈຸນລະມຸນຕີ. ແຂວງຈຳປາສັກ ປະກອບມີສອງທ່ານ, 1. ທ່ານ ກຸຍຫຼີ ບັນຈົງພານິດ ແລະ ທ່ານ ສີສະອາດ ພົນເສນາ. ແຂວງສາລະວັນ ປະກອບມີສອງທ່ານ, 1. ທ່ານ ສີທົນ ກົມມະດຳ, 2. ທ່ານ ລູ ບົວລະວົງ. ແຂວງອັດຕະປື ປະກອບມີໜຶ່ງທ່ານ ຄື ທ່ານ ຄຳເລື່ອນ ບຸນຍະແສງ. ແລະ ມາຮອດປີ 1960 ສະພາຜູ້ແທນລາຊະດອນຊຸດທີ 4 ຈຶ່ງໄດ້ຖືກການເລືອກຕັ້ງເຖິງສອງຄັ້ງ ຄື ຄັ້ງທີ 1 ໃນວັນທີ 24 ເດືອນ 4 ແລະ ຄັ້ງທີ 2 ໃນວັນທີ 8 ເດືອນ 5 ປີ 1960 ເຊິ່ງດຳລົງຕຳແໜ່ງຕັ້ງແຕ່ປີ 1960 ຈົນເຖິງປີ 1964 ແລະ ໄດ້ເລືອກຕັ້ງຄະນະລັດຖະບານຊຸດທີ 11. ສະມາຊິກຜູ້ແທນລາຊະດອນຊຸດທີ 4 ນີ້ ປະກອບມີ 59 ທ່ານ ຈາກທັງໝົດ 12 ແຂວງ. 1. ແຂວງຫົວຂອງ ປະກອບມີສາມທ່ານ ຄື ເຈົ້າສົມສະໜິດ, ທ່ານ ປານ ສີສຸພັນທອງ, ທ່ານ ສີສຸພັນ ພູນປະດິດ. 2. ແຂວງຜົ້ງສາລີ ປະກອບມີສາມທ່ານ ຄື ທ່ານ ພົມລື ອິນທະວົງ, ທ່ານ ຄຳເພັງ ບຸບຜາ ແລະ ທ່ານ ບົວເທດ. 3. ແຂວງຊຳເໜືອ ປະກອບມີສາມທ່ານ, 1. ທ່ານ ທອງສິງ ສໍພາບມີໄຊ, ທ່ານ ບາແທ່ງ ປະວົງວຽງຄຳ ແລະ ທ່ານ ຊຽງພັນ ບູລົມ. 4. ແຂວງຊຽງຂວາງ ປະກອບມີສາມທ່ານ, ພະຍາບົວສີ, ພະຍາວັນຕານວນ, ທ່ານ ບົວວັນ ນໍລະສິງ. ແຂວງຫຼວງພະບາງ ປະກອບມີເກົ້າທ່ານ, 1. ສະເດັດເຈົ້າສຸວັນນະພູມມາ, ທ່ານ ເພັງ ພົງສະຫວັນ, ທ່ານ ແພງ ນໍລິນ, ທ່ານ ເຈົ້າສຸກ ບົວສີວົງ, ທ່ານ ອຸ່ນເຮືອນ ນໍລະສິງ, ທ່ານ ດອກເຕີ ຄຳສຸກ ແກ້ວລາ, ທ່ານ ຄຳຫຼ້າ ກິ່ງສະດາ, ທ່ານ ຄຳຕຸ່ນ ວິໄລ ແລະ ທ່ານ ຄຳແພງ ພານຸວົງ. ແຂວງໄຊຍະບູລີ ປະກອບມີສາມທ່ານ, 1. ເຈົ້າຄຳຕັນ ອຸ່ນຄຳ, 2. ທ່ານ ທອງແຜ່ນ ບຸນຍະວົງ, 3. ທ່ານ ຊຽງຈັນ ວັນນະພາຜົນ. ແຂວງວຽງຈັນ ປະກອບມີຫົກທ່ານ, 1. ທ່ານ ຜຸຍ ຊະນະນິກອນ, 2. ທ່ານ ຄໍລະຍົກ ສຸວັນນະວົງ, 3. ເຈົ້າສຸລິຍະ ເພັດສະຫຼາດ, 4. ທ່ານ ອຸ່ນ ຊະນະນິກອນ, 5. ທ່ານ ລົດ ສະດາຄົມ, 6. ທ່ານ ນ້ອຍ ຈັນເພັງ ນາມວົງ. ແຂວງຄຳມ່ວນ ປະກອບມີຫ້າທ່ານ ຄື ທ່ານ ບຸນຍົງ ພັນທະລັງສີ, ທ່ານ ໂງ່ນ ຊະນະນິກອນ, ດອກເຕີ ກູ່ແກ້ວ ໄຊໂກສີ, ທ່ານ ຄຳຟອງ ສຸວັນນະລາດ, ທ່ານ ບົວໂຮມ ສຸວັນດີ. ແຂວງສະຫວັນນະເຂດ ປະກອບມີເກົ້າທ່ານ, ທ່ານ ອຸ ວໍລະວົງ, ທ່ານ ບຸນທົງ ວໍລະວົງ, ທ່ານ ທົງ ສຸດທິວົງນໍລາດ, ທ່ານ ເຫຼື້ອມ ອິນສີຊຽງໃໝ່, ທ່ານ ອູ ອະນຸລັກ, ທ່ານ ຝັນ ສີມຸກດາ, ທ່ານ ຫຳ ອະນຸລັກ, ທ່ານ ກ້ານ ຍ້ອຍບົວກອງ, ທ່ານ ບຸນມີ ນາກພູມິນ. ແຂວງສາລະວັນ ປະກອບມີຫົກທ່ານ, ທ່ານ ລຽບ ຊຸມພົນພັກດີ, ທ່ານ ຊື່ນ ເມືອງມະນີ, ທ່ານ ມາກ ວິໄລສານ, ທ່ານ ສຸພັນ ພະຈັນສິລິ, ທ່ານ ຄຳຜຸຍ ດ້ວງພູໄຊ, ທ່ານ ລັດ ຫຍຸຍວະນິດສະວົງ. ແຂວງຈຳປາສັກປະກອບມີຫົກທ່ານ. ໜຶ່ງ ເຈົ້າບຸນອ້ອມ ນາຈຳປາສັກ, ສອງ ທ່ານ ຫຍຸຍອະໄພ, ສາມ ທ່ານ ອິນແປງ ສຸລິຍະໄທ, ສີ່ ທ່ານ ບຸນລັບ ຫຍຸຍວະນິດສະວົງ, ຫ້າ ທ່ານ ສະກຸນ ສະນະນິກອນ, ຫົກ ທ່ານ ສີສຸກ ສີສົມບັດ ແລະ ແຂວງອັດຕະປືປະກອບມີສາມທ່ານຄື ທ່ານ ຈູມ ສະນະນິຄົມ, ທ່ານ ຄຳເພັດ ພູນສະຫວັດ, ທ່ານ ບົວແກ້ວ ບຸນຍະແສງ. ແລະ ມາຮອດປີ 1965 ສະມາຊິກສະພາຜູ້ແທນລາຊະດອນຊຸດພິເສດຊົ່ວຄາວ ເຊິ່ງກຳນົດເວລາພຽງ 2 ປີ ກໍໄດ້ປະກາດລາຍຊື່ ເຊິ່ງມີທັງໝົດ 59 ທ່ານ ເປັນຕົວແທນຈາກທັງໝົດ 16 ແຂວງ ເຊິ່ງດຳລົງຕຳແໜ່ງຕັ້ງແຕ່ປີ 1965 ຫາປີ 1966. ແຂວງຫົວຂອງປະກອບມີສາມທ່ານ, ທ່ານ ສະໜົມ ສັກປະເສີດ, ທ່ານ ອ້ວນ ສີສຸພັນທອງ, ທ່ານ ນ້ອຍຂຽວ ຖານະສັກ. ແຂວງຟອງສາລີປະກອບມີສາມທ່ານ, ທ່ານ ຄຳເພັງ ບຸບຜາ, ທ່ານ ແສງເມືອງ ມະນີວົງ, ທ່ານ ປານ ສີສຸພັນທອງ. ແຂວງຫົວພັນປະກອບມີສາມທ່ານ, ທ່ານ ພົມ ບຸນລືໄຕ, ທ່ານ ສິມ ວິຈິດວົງສາ, ທ່ານ ລີເຈີ. ແຂວງຊຽງຂວາງປະກອບມີສາມທ່ານ, ທ່ານ ພິມພາ ລັດຕະນະໂກສິນ, ເຈົ້າຊອບ ໄຊຊະນະ, ທ່ານ ສາສິນ ບັນນາວົງ. ແຂວງຫຼວງພະບາງປະກອບມີເກົ້າທ່ານ, ທ່ານ ເພັງ ພົງສະຫວັນ, ທ່ານ ຄຳຫຼ້າ ກິ່ງສະດາ, ທ່ານ ຄຳແພງ ວິໄລ, ທ່ານ ສຸກັນ ສີສຸນທອນ, ເຈົ້າສີສຸມັງ ສີສະເຫຼີມສັກ, ທ່ານ ຄຳແພງ ປານຸວົງ, ທ່ານ ຫຸມແພງ ສຸກກະເສີມ, ທ່ານ ສຸກ ອຸປະລາວັນ, ພັນຕີ ຄຳພັນ ບຸບຜາ. ແຂວງໄຊຍະບູລີປະກອບມີສາມທ່ານ, ທ່ານ ຄຳພັນ ນໍລະສິງ, ທ່ານ ທອງຂັນ ວົງສີປະເສີດ, ທ່ານ ທວນ ວົງໄພສີ. ແຂວງວຽງຈັນປະກອບມີສີ່ທ່ານ, ທ່ານ ຜຸຍ ສະນະນິກອນ, ທ່ານ ອຸດົມ ສຸວັນນະວົງ, ທ່ານ ສຸກັນ ວິໄລສານ, ທ່ານ ຫຸມພັນ ໄຊຍະສິດ. ແຂວງບໍລິຄັນປະກອບມີສອງທ່ານ, ທ່ານ ແຊກ ວໍລະວົງ ແລະ ທ່ານ ອຸ່ນ ສະນະນິກອນ. ແຂວງຄຳມ່ວນປະກອບມີຫ້າທ່ານ, ທ່ານ ສີສຸວັນ, ທ່ານ ສຸນທອນ ໄຊຍະສິດ, ທ່ານ ໂງ່ນ ສະນະນິກອນ, ທ່ານ ຄຳຟອງ ສຸວັນນະລາດ, ທ່ານ ຄຳສິງ ເພັດຄຳພັນ. ແຂວງສະຫວັນນະເຂດປະກອບມີເກົ້າທ່ານ, ທ່ານ ເຫຼື້ອມ ອິນຊີຊຽງໃໝ່, ທ່ານ ຕື້, ທ່ານ ຄຳຝັນ ຕຸລາລົມ, ທ່ານ ສະຫວາດ ລາຊະສັກ, ທ່ານ ທົດສະກັນ ອິນຊີຊຽງໃໝ່, ທ່ານ ຈຽມ ພະໄຊວົງ, ທ່ານ ບານ ເພັດຊົມພູ, ທ່ານ ບຸນເຫຼືອງ ວົງສິດ ແລະ ທ່ານ ສີສະຫວັນ ຈຸນລະມະນີວົງ. ແຂວງສາລະວັນປະກອບມີສີ່ທ່ານ, ທ່ານ ຄຳພາ ສັກດາ, ທ່ານ ຊື່ນ ເມືອງມະນີ, ເຈົ້າປຸ້ຍ ທິບພະສານ, ທ່ານ ຄຳຕູ້ ພອນທິບສະຫວັດ. ແຂວງວາປີຄຳທອງປະກອບມີສອງທ່ານ, ທ່ານ ສະຫວັດ ເມົ້າຄຳຜິວ, ທ່ານ ສົມລິດ ລາຊະພົງ. ແຂວງເຊໂດນປະກອບມີສາມທ່ານ, ທ່ານ ສີສຸກ ສີສົມບັດ, ທ່ານ ບຸນລັບ ຫຍຸຍວະນິດສະວົງ, ທ່ານ ບົວລີ ໂສພາ. ແຂວງຈຳປາສັກປະກອບມີສອງທ່ານ, ເຈົ້າບຸນອ້ອມ ນະຈຳປາສັກ, ທ່ານ ອິນແປງ ສຸລິຍະໄທ. 15 ແຂວງອັດຕະປືປະກອບມີສາມທ່ານ, ທ່ານ ສິງ ເພັດໝັ້ນ, ທ່ານ ຈູມ ສະນະນິຄົມ ແລະ ທ່ານ ໂຈມ. 16 ແຂວງສີທັນດອນປະກອບມີໜຶ່ງທ່ານ ຄືທ່ານ ຄຳໄພ ອະໄພ. ແລະ ມາຮອດໃນເດືອນພຶດສະພາປີ 1974 ໃນທ່າມກາງສະພາບການປະຕິບັດຄວາມຖືກຕ້ອງປອງດອງຊາດ, ປະຕິບັດຕາມສັນຍາ ແລະ ອະນຸສັນຍາວຽງຈັນປີ 1973. ເວລານັ້ນ ພວກຫົວຈັກວຽງຈັນຍັງດື້ດ້ານເຕົ້າໂຮມສະມາຊິກສະພາຮຸ່ນວຽງຈັນຊຸດທີ 7 ຂຶ້ນ, ເຊິ່ງແມ່ນພະຍາຜຸຍ ສະນະນິກອນເປັນປະທານ, ເຊິ່ງແມ່ນການຝືນຕໍ່ສັນຍາວຽງຈັນ. ດັ່ງນັ້ນ, ລັດຖະບານປະສົມຈຶ່ງໄດ້ໃຊ້ຖານະອັນຖືກຕ້ອງຕາມກົດໝາຍຂອງຕົນ ສະເໜີຕໍ່ເຈົ້າຊີວິດ ເພື່ອຍຸບສະພາຊຸດທີ 7 ແລະ ມາຮອດວັນທີ 10 ເມສາ ປີ 1975 ເຈົ້າຊີວິດຈຶ່ງໄດ້ອອກຄຳສັ່ງຍຸບສະພາຊຸດທີ 7 ລົງ, ອັນແມ່ນສະພາຮຸ່ນ ແລະ ສະພາຊຸດສຸດທ້າຍແຫ່ງລາຊະອານາຈັກລາວ.